ປູກມາບໍ່? ເຂົາຊິປູກມາບໍ່ ສວນຢາງ? ເບ້ຍມັນລາວຕໍ່ເອງ ປາເອງ. ຕໍ່ເອງ. ຜູ້ເຖົ້າ ຜູ້ເຖົ້າລາວຕໍ່ ຕໍ່ເອງ. ສະຫວັດດີ ສະບາຍດີ ເປັນຈັ່ງໃດ? ມັນມັກແນວຕໍ່ເດີ. ບໍ່ສະບາຍດີປານໃດຈ້າ ບໍ່ມີເງິນໃຊ້. ພັນຍັງລຸງຮູ້ຍັງ? ຈັກແລ້ວ ໝົດເບ້ຍຢາງງອກເສຍ. ໝົດເບ້ຍຢາງ. ເມສາແລ້ວປູກຢ່າງດຽວເລີຍ. ເອົາມາແລ້ວ. ມັນມີລູກນ້ອຍນຳ ຈັກວ່າຊິຕາຍກໍບໍ່ຈັກ ລູກມັນກໍໄດ້. ຖ້າລູກບີແຂງ ລູກນະ ເຫັນແລ້ວ ໃຫຍ່ກວ່າຢູ່ດອກ ບີແຂງຢູ່. ວ່າລູກນ້ອຍ ໃຫຍ່ຢູ່ມັນກະ ຢ້ານແຕ່ມັນບໍ່ໄດ້ກິນນົມຕາຍເທົ່ານັ້ນແຫຼ້ວ. ຫາກະຈົ່ມວ່າແຕ່ຊິຂາຍລຸງເອີຍ ບໍ່ທັນໄດ້ວ່າວິດຊ່ຳງົວກູມາບັດ ຕາຈ້ອຍ ໄດ້ກິນຫຍັງ? ໂອ້ ເພິ່ນໄປ ໄປນ້ຳ ແລ້ວບໍ່ແຫຼະ ກົ້ນມັນພວກເພິ່ນນະ. ຈັກລ້ານ ຮັບແພງໄວ້ທັງນັ້ນ ໂບກແລ້ວ. ມັນສຸກ ມັນສຸກໂພດນີ້ເລີຍ ມັນໝາກບໍ່ສຸກເບິດ ມັນໝາກບໍ່ສຸກ ມັນຈະເນົ່າ ອັນ ມັນກິນບໍ່ເນົ່າເລີຍ. ຈັກໂມງແລ້ວ? 2 ໂມງ. ລຳບາກ ລຳບາກ ລຳບາກລົນໆ ກິນເຂົ້າກັບບັກໝູ. ອີນາຍປະສາດມັນວ່າອີກແລ້ວ. ມາແກ່ມາເຮີ້ຍເວີຍ. ຫັ້ນເດ້ ແກ່ວ່າລະ. ມາແຕ່ຊິໜູ ຂ້ອຍກໍມາກໍແຕ່ນອນ ມາແຕ່ນອນອີກຕື່ມ ວ່າຊິຫຼັບ. ໄປຖອນເງິນທະນາຄານບໍ່? ບໍ່. ກໍໄດ້ຖອນເງິນທະນາຄານ ໄປຊັ້ນກໍໄປຝາກເຂົາເນາະ. ບໍ່ຝາກ. ເອີຍ ຢ່ານະ ໃຫ້ເງິນ ເງິນເຮັດເຮືອນຢູ່ຕິ. ເອີ ເພິ່ນລະມີເງິນຝາກ ເຮົາລະມີແຕ່ອອກຈົນໝົດແລ້ວ ຢືມນຳລຸງນີ້ແຫຼະ ເງິນຝາກ ຫາໄດ້ຫຼາຍຢ່າງຫັ້ນລຸງ. ຜົມບໍ່ໄປເດ້. ບໍ່ໄດ້ໄປປີນີ້. ໄປຢາງນ້ອຍຫັ້ນແຫຼ້ວ. ໃຫ້ພໍ່ເຖົ້າເຈົ້າຫາໃຫ້ ວ່າຢູ່ຢາງຢູ່ນັ້ນນະ ຢູ່ບ້ານລາວນະ. ບ້ານພະລານ. ແຖວ 35 ຫັ້ນນະ ມັນຢູ່ ມັນບໍ່ໄກ ຢາງ 2000 ເນາະ. ພໍ່ໃຫຍ່ ຢູ່ໃຕ້ໃນຂີດປອດມາໃສ່ໄດ້ ມາບຸລະບັດກໍໄດ້. ຂີ່ປອດໆໄປ ເຮົາຍັງບໍ່ຈັກທາງຢູ່ເດ ປອດໆໄປທາງໃດແລ້ວ ປອດໆໄປແຕ່ນາແຫຼະ ກິນເຂົ້າລະ ຍາຍເຖົ້າ ຍາຍປະສາດ ເອີຍ ເດ້ ເດ້ ເຫັນເອື້ອຍຮ້ອງຢາ ແມ່ມຶງເດ້ ເຫັນເອື້ອຍ.